ເບິ່ງແນວໃດນີ້ ຢຸດ ຢຸດ ຢຸດ. ນີ້ ໂອ້ ໃນມັນຄືມະຂາມເນາະ ເຮົາກິນໃນມັນບໍ່ ທຸກຄົນ? ຈັກໜ່ອຍພານໂລເພິ່ນຊິພາເຮັດ ນີ້ ພານວີ ຊູມເບິ່ງໃກ້ໆ. ເດີທຸກຄົນ. ຊິເຮັດເມນູແບບໃດມື້ນີ້? ເຮັດລາບປາ ລາບໜຽວ. ລາບດິບບໍ່? ລາບດິບເດ້. ຜູ້ໃດແດ່ເຄີຍກິນລາບດິບ ລາບກະຮອກດິບທຸກຄົນ? ຈັກໜ່ອຍພານໂລເພິ່ນຊິພາເຮັດ ນີ້ ພານວີ ກຳລັງຫຼົກຂົນຢູ່ທຸກຄົນເອີຍ. ກະແຕກໍໄດ້ບໍ່? ເຮັດໄດ້ບໍ່? ໄດ້. ກະແຕ ກະຮອກກະແຕ ກະຮອກກະແຕເຮັດໄດ້. ໄປຕິດຕາມນຳກັນ. ຕອນນີ້ວັດຖຸດິບຂອງເຮົາກໍຄືໄດ້ສອງໂຕ ນີ້ ສີມືເພິ່ນ. ນ້ອງໝາເພິ່ນກໍບໍ່ໝານມື້ນີ້ ນ້ອງໝາສາມໂຕທຸກຄົນ. ນີ້ ເຂົ້າກຳລັງບໍ່ທັນໄດ້ສຸກຊ້ຳທຸກຄົນ. ຍັງອີກຈັກພານ? ສາມບໍ່? ຍັງສາມຄົນນະທຸກຄົນ ບໍ່ທັນໄດ້ມາ. ເນາະ ຈັ່ງໃດຕິດຕາມນຳກັນ ຍັງອີກສາມຄົນທຸກຄົນ. ມາແລ້ວສີ່. ນີ້ທຸກຄົນ ອັນນີ້ຄືວິທີການຊິຜັກລາບດິບເນາະ ເຮົາຕ້ອງໄດ້ລອກໜັງອອກ. ນີ້ທຸກຄົນ ເບິ່ງນຳກັນ ຊິພໍກິນບໍ່ສອງໂຕນີ້ ແປດຄົນ. ແມ່ຄົວ ພໍ່ຄົວ. ອັນນີ້ກໍຄືວັດຖຸດິບຂອງເຮົາ. ນີ້ທຸກຄົນ ຕອນນີ້ທາງນາຍພານເພິ່ນກຳລັງຜັກລາບກະຮອກທຸກຄົນເອີຍ. ຈັ່ງໃດ ເຄີຍກິນແຊບບໍ່ນີ້ບໍ່? ເດີ ເຮົາຊິຊູມເບິ່ງໃກ້ໆທຸກຄົນ. ໂອ້ ການໃນຕົ້ນນາ. ເດີທຸກຄົນ ລັກສະນະແບບຄ້າຍຄືລາບພານຄືກັນເດີທຸກຄົນເອີຍ. ໂອ້ ແຊບເດ້ພີ່ນ້ອງເອີຍ. ຖ້າຜູ້ໃດບໍ່ທັນໄດ້ເຄີຍກິນນີ້ ລອງກິນນີ້ເດີ ກິນແລ້ວຄອມເມັນໃຕ້ຄລິບນີ້ກໍໄດ້. ກໍຄືຫຼັງຈາກເຮົາຫຼົກຂົນແລ້ວ ເຮົາກໍລອກເອົາໜັງອອກ ໜັງຫັ້ນເຮົາຊິຕົ້ມ ຕົ້ມແລ້ວກໍຊອຍໃສ່ລາບນີ້ແຫຼະຈັກໜ່ອຍ. ຄືວ່າເອົາໜັງຫັ້ນສຸກ ແລ້ວກໍລາບດິບທຸກຄົນ. ຕອນນີ້ກຳລັງປຸງລາບກະຮອກດິບທຸກຄົນເອີຍ. ນີ້ ມາເບິດແຫຼະ ນາຍພານສອງຄົນກໍໄດ້ແຕ່ກະຮອກໂຕໜຶ່ງ ນີ້ໄດ້ສາມໂຕທຸກຄົນເອີຍ. ມື້ນີ້ສອງ ມື້ນີ້ແຫຼະໂຕໜຶ່ງ ນາຍພານຂຽວໄດ້ແຕ່ອັນນັ້ນ ນົກແກງສອງໂຕ ສ່ວນໂຕນັ້ນຕົ້ມ ຕົ້ມສົດ ຕົ້ມສົດ. ຈັ່ງຊີ້ແຫຼະ ຢູ່ປ່າກະພໍໄດ້ກິນທຸກຄົນເອີຍ. ມາທຸກຄົນ ມາກິນເຂົ້ານຳກັນທຸກຄົນເອີຍ ກິນລາບກະຮອກດິບທຸກຄົນ. ນີ້ ນີ້ເດ້ ນາຍພານຂຽວ ນີ້ ມາເດີ ກິນເດີ. ເຮົາບໍ່ມີດອກໄຟອັນນັ້ນ ດອກອັນນັ້ນສະປອດໄລ ກໍເລີຍໃຊ້ໄຟໂຄມເອົາທຸກຄົນເອີຍ. ນີ້ ແກ່ຂ້າວທຸກຄົນ. ເອົາແລ້ວບໍ່? ເອົາແລ້ວບໍ່? ເອົາແລ້ວ. ເອົາອີກເບິ່ງຈັກບາດ. ນີ້ ເດີພີ່ນ້ອງເອີຍ. ເອີ ພີ່ນ້ອງເອີຍ ພີ່ນ້ອງ. ເອີ ນັ້ນຈັງຫວະກິນເຫຼົ້າ ກິນແລ້ວຕ້ອງ ບັດນີ້ກິນລາບກະຮອກເດ້ ເຮັດຈັ່ງໃດບັດນີ້? ຈັງລວຍ. ມາ ນີ້ ສີສັນກໍປະມານນີ້ເນາະທຸກຄົນ. ໃຫ້ໂຊກໃຫ້ໝານແດ່ເດີ. ນີ້ກິນເຂົ້າປ່າທຸກຄົນເອີຍ. ມາກິນເຂົ້ານຳກັນເດີທຸກຄົນເອີຍ. ມາແກ່ເຂົ້າຈອກໜຶ່ງ. ແກ່ຂ້າວເອົາ. ເດີກຕິ ຄິດໄວ້ຍາວນາເດີກ ອັນນັ້ນແຫຼະ ອົດ. ລຽນ ຈະເກົ່າຢູ່ນະ ເຈົ້າກໍຍະຕຽວນີ້ ອັງກິດນະ ອັງກິດບລະກໍ ນີ້ເອົາລູກໂດດນີ້. ເລີກນະ. ທົ່ງນະຄື ນີ້ທຸກຄົນ ເອົາລູກໂດດມາໃສ່ໂລດ. ນີ້ ນີ້ທຸກຄົນເອີຍ ສຸດຍອດ. ຈັກໜ່ອຍກິນໜັງຂອບອັນນັ້ນ ເຫັນ ທຸກຄົນ ຂອບແກ້ມເຫຼົ້າ. ຕອນນີ້ຍັງກິນເຂົ້າກ່ອນ. ແມ່ນບໍ່ ພານຂຽວ? ຈ້າ ຈ້າ. ພານຂຽວກັບພານງານ. ບໍ່ໄດ້ໄດ້ນະມື້ນີ້ນະ ລົມອອກນັ້ນແຫຼະ ບໍ່ໄດ້ອອກ. ຄັນລົມບໍ່ອອກນີ້ບໍ່ຫາຍໃຈ. ອອກລົມມັນອອກມາ. ຂໍໂທດເດີ ມັນບໍ່ແຈ້ງປານໃດທຸກຄົນເດ້ ເພາະວ່າກ້ອງຖ່າຍເຮົາແບັດເບິດ. ເຮັດຈັ່ງໃດ ອັນນີ້ໃສ່ກ້ອງໂທລະສັບເອົາ. ນີ້ລາກ່ອນ ລົມມັນອອກ ເປີດຂຶ້ນມາ. ເດີທຸກຄົນ. ແກ່ຂ້າວ ເອົາຈັກຈອກ. ນີ້ແຫຼະເຂົາວ່າກິນເຂົ້າປ່າກິນແຊບແຊບ ຊິບໍ່ໃຫ້ແຊບຈັ່ງໃດ ລາບກະຮອກ. ລອງກິນອັນນັ້ນ ເອົາໝາກເຜັດຈ້ຳເກືອເບິ່ງ ແຊບຄືກັນບໍ່? ເອົາ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານເດີ. ອ້າວ ວ້າວ ສຸດຍອດ ສຸດຍອດ. ພານຂຽວ. ພານຂຽວ. ພໍແລ້ວ ເອົາເດີພີ່ນ້ອງ ກິນເຫຼົ້າ. ເບິ່ງ ແກ່ຂ້າວ ແກ່ຂ້າວ. ແກ່ຂ້າວ. ມີແຮງບໍ່? ແກ່ຂ້າວ. ມາກິນເຂົ້າກ່ອນ ເຮົາຂໍປິດກ້ອງກ່ອນເດີທຸກຄົນເດີ. ມາທຸກຄົນ ຕອນນີ້ກໍມາ ອັນນັ້ນ ນັ່ງຂອບ ນັ່ງຂອບ ອັນນັ້ນເຫັນກັບຕັບ ຕັບດິບທຸກຄົນ. ຢານີ້ຫຼັງຈາກກິນເຂົ້າແລ້ວ ແກ້ມເນາະ ເອົາແກ່ຂ້າວອີກຈັກບາດທຸກຄົນ. ນີ້ ພານຂຽວເພິ່ນ. ນີ້ເດີພີ່ນ້ອງ ເອົາຂ້າວນີ້ ແກ້ມ. ເອົາແກ້ມນຳຕິ ບໍ່ ເອົາກ່ອນ ເອົາແກ້ມກ່ອນຈັ່ງ. ເອົາຕັບເດີ ປູຕັບນາ. ເອົາ ແກ່ຂ້າວ ແກ່ຂ້າວ ເອົາ. ສຸດຍອດນະ ເບິ່ງ ເຮົາຊິລອງເອົາຕັບເດີທຸກຄົນເດີ. ນີ້ ເບິ່ງນຳກັນ ເອົາກ່ອນເດີ ຫຼັງຈາກເຮົາເອົາຕັບກ່ອນ ເຮົາຈຶ່ງແກ່ຂ້າວທຸກຄົນ. ນີ້ເນາະ. ນາແກະແກ້ມມາ. ຄັກເອົາທຸກຄົນ ຕັບເຫັນຄັກເດ້ ຫວານ. ວ່າມັນຈັ່ງໃຫ້ເລືອດລະເລືອດ. ມາ ແກ່ຂ້າວ ຈັ່ງຊີ້ແຫຼະ ຊີວິດຢູ່ປ່າຢູ່ດົງ. ອຳບົນນະ ແກ້ມ ແຊບ. ສຸດຍອດ. ນ້ຳນະ. ເຈີເຍາະແລ້ວຕິ. ອາຫານເດ້. ມາ ເອົາໜັງຂອບນີ້. ຄັນນ້ຳຈິບ ຈິບບ່ອຍເບິ່ງ ເຮັດບັງ. ກະອີບືໃຫ້ປາກຊະ ນັ້ນຄືຮູດຕາຕົວເຮົາ ນັ່ງຄອນ ວ່າຈະໄປດຶງລອງ ໄດ້ ໄດ້ຕະບືແຮງ ໄດ້ໃຫ້ປາກຕອນເກມ ອັນບໍ່ລະ ກັນ ເອີຍ ຈອດກະບືເສຍດາ ນັ່ງຄອບນ້ຳມັນ ແກະມາໃຫ້ດຶງເດ້ ມັນຕະເລັບດຶງໄປຫາລິດກັນນະວ່າ ມຸກຕຸກເລີຍ ເລີຍດຶງ ຕັບບໍ່? ເອີ ໂອນະເອ ນ້ຳດວງ ນ້ຳດວງ ອັນນີ້ພີ່ນ້ອງ ພັນຕັບ ນີ້ ນີ້ ນີ້ພັນ ຕັບພັນອີ່ຫຍັງ? ພັນນັ່ງຂອບບໍ່? ນັ່ງຂອບ ອ່ະ ສ່ວນນັ້ນໃສ່ເກຍນະ ບໍ່ໄດ້ນະ ຈະລົມມັນໄດ້ ເອີ ມັນຊິໄດ້ ສຸດຍອດເນາະ ລົມຍ່ອຍໆ ລົມຍ່ອຍ ມາທຸກຄົນ ຫຼັງຈາກທີ່ວ່າເຮົາກິນແລ້ວນີ້ ເຮົາກໍແຕ່ລະຈຸກໍຊິໄດ້ໄປການໄປເຍືອງເນາະທຸກຄົນ ຕັບຫວານ ນີ້ ເອົາອີກບາດໜຶ່ງຕັບນີ້ ຖືວ່າຄັກແທ້ທຸກຄົນ ນີ້ ເບິ່ງ ເອົາຊ້ອນຊັ້ນນະ ນີ້ກາງ ມີຈູງ ນີ້ທຸກຄົນເດີ ຢາກເລື່ອງຈູງນະ ເດ້ ມີບໍ່ ຈູງຄື ໃບຍາວນາເລີຍດິ ໃບຫົກ ໃຫ້ດອນຕອກ ດຽວຈັດເລີຍ ຢູ່ໂຮງງານ ຈະລາແລ້ວ ປີ້ງກະຮອກຮອບເດິກກັບອົບເຫັນທຸກຄົນເດີ ແຕ່ລະຄົນກໍກິນເຂົ້າກິນນ້ຳອີ່ມເບິດແລ້ວ ໂຕນີ້ເຮົາຊິ ອັນນັ້ນ ກິນຄາບເຊົ້າມື້ອື່ນ ແຕ່ລະຄົນກໍໄດ້ນອນພັກຜ່ອນເດ້ ນາຍພານໃຫຍ່ເພິ່ນນອນຢູ່ເຮືອນຄົວ ນີ້ ອັນນີ້ທັງເຈົ້າຖິ່ນເຈົ້າທ່ານເພິ່ນເດ້ ແຕ່ລະຄົນກໍຊິໄດ້ນອນພັກຜ່ອນ ແລ້ວປະມານ 8 ໂມງ 9 ໂມງຈັ່ງໃດ ຈັ່ງຊິອອກໄປເນາະທຸກຄົນເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ພັກຜ່ອນແລ້ວເນາະທຸກຄົນ ຈຸເຮົາກໍໄດ້ອອກໄປຫາເຍືອງຕໍ່ ນີ້ ໄປເບິ່ງນຳກັນທຸກຄົນ ຊິໝານຫຼືບໍ່ໝານ. ມື້ນີ້ໄປສອງກຸ່ມໃນທີມເຮົາເນາະ. ໂອເຄ ເສຍດາຍ ບໍ່ແຈ້ງປານໃດທຸກຄົນເອີຍ. ນີ້ ກ້ວຍປ່າ ກ້ວຍປ່າ. ທາງນີ້ເປັນຈັ່ງໃດ ທາງນີ້ ບໍ່ເຫັນຫຍັງ. ທຸກຄົນ ໄດ້ປະມານ 3-4 ຫຼັກ ບໍ່ເຫັນອີ່ຫຍັງ. ບໍ່ໝານທຸກຄົນເອີຍ ກາງຄືນມາເບິ່ງແຕ່ລະຄົນນອນ ອາກລາກຢູ່ ນອນເບິດແລ້ວ. ຊິພາມາເບິ່ງພິເສດ ມາເບິ່ງພານຂຽວນອນ. ນີ້ ໂອ້ຍ ສ່ຳທະຫານ ແມ່ນໃສ່ປາກເພິ່ນ. ໃສ່ເກີບນອນ ຊຸດຂຽວອີກ. ຄັນພໍຢູ່ປ່ານີ້ສ່ຳອັນນັ້ນ ອັນພຸມໄມ້ ບໍ່ມີແລ້ວ ລາວຈັກບໍ່ໄດ້ຫັນໃຈ. ເຈົ້າລະນົບເດ້ ພານຂຽວ. ເອົ້າ ຈັ່ງໃດກໍບໍ່ໝານເດ້ ກາງຄືນນະທຸກຄົນເອີຍ. ລໍຖ້າມື້ອື່ນ. ນ້ອງໝາກໍນອນທຸກຄົນ. ຕົວນີ້ ທຸກຄົນ ບັນຍາກາດຕອນກາງຄືນ. ຕົວໜຶ່ງຈັກນອນຢູ່ໃສ. ພຸ້ນ ຕົວໜຶ່ງ. ເອົາ ລໍຖ້າເບິ່ງມື້ອື່ນ. ພໍຕື່ນເຊົ້າມາກະດັງໄຟໜຶ້ງເຂົ້າທຸກຄົນເອີຍ. ນີ້ ສຽງນົກສຽງໜູ ສຽງນົກສຽງໜູເດ້. ຕັດພາບມາເວລາປະມານ 7 ໂມງເນາະທຸກຄົນ. ຕອນນີ້ກະກະກຽມກິນເຂົ້າກິນນ້ຳນີ້ ກະຊິໄດ້ເດີນທາງຕໍ່ເນາະທຸກຄົນເນາະ. ນີ້ ໄດ້ເດີນທາງຕໍ່ ນີ້ ຊິໄດ້ຫຼືບໍ່ໄດ້ມາລຸ້ນນຳກັນ. ອັນນີ້ກໍຄືອາຫານ ອັນນີ້ ຊິໄດ້ກິນຄາບເຊົ້າເນາະ. ເດ້ ທາງໜ່ວຍງານກອງຫຼອນບ້ານ ນີ້ກໍຫົວໜ້າປອກ ນີ້ກໍຄືບັນຍາກາດຕອນເຊົ້າເນາະທຸກຄົນເນາະ. ກອງຫຼອນ ບັນຍາກາດຮອບໆແຄມ ເສື້ອດຳພຸ້ນນະ ອັນນັ້ນນະ ມາ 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 ອີສັງ ໂອ້ຍ ກອງກົ້ນ ປ້ອງກັນ ກອງກົ້ນໃສ່ໃຜຊິແນມ ປ້ອງກັນປ່າ ນີ້ ບໍລິເວນແຄມເຮົາເນາະທຸກຄົນເນາະ. ເອົາ ຈັ່ງໃດກະມາກິນເຂົ້ານຳກັນກ່ອນທຸກຄົນເອີຍ ແລ້ວເດີນທາງໄປຕໍ່. ມາແລ້ວ ມາແລ້ວ ຊິໝານຫຼືບໍ່ໝານກະມາລຸ້ນນຳກັນໃນມື້ນີ້ເນາະທຸກຄົນ. ຖ້າບໍ່ໝານນີ້ ຖ້າບໍ່ໝານນີ້ແມ່ນ 7 ໂມງ 8 ໂມງຈັກໜ້ອຍ ຕອນແລງແມ່ນບໍ່ກິນເຂົ້າ. ນີ້ ພານຂຽວເພິ່ນກະຍັງຈັກຊອກອີ່ຫຍັງ ຊອກຫາ ແນວຕັ້ງກ້ອງນະ ຊອກຫາເຫຼົ້າຂາວ. ມາ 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 ມາກິນເຂົ້ານຳກັນທຸກຄົນເອີຍ. ມາທຸກຄົນ ຫຼັງຈາກທີ່ຈຸເຮົາໄດ້ກິນເຂົ້າກິນນ້ຳແລ້ວ ເຮົາກະໄດ້ອອກເດີນທາງເນາະທຸກຄົນເນາະ. ໄປລຸ້ນນຳກັນວ່າຊິໝານອີ່ຫຍັງເນາະທຸກຄົນ. ເຂົ້າໄປກ່ອນ ເຮົາໄປນຳຫຼັງ ໄປ ໄປ ໄປ. ມື້ນີ້ເຮົາອອກເດີນທາງ ມື້ວານເຮົາຢູ່ແຄມ ນີ້ເນາະທຸກຄົນ. ບໍ່ທ່ຽງປານໃດ ເພາະວ່າເປັນໂທລະສັບ ບໍ່ແມ່ນໄອໂຟນ ກັນສັ່ນເນາະທຸກຄົນ. ເສັ້ນທາງທີ່ເຮົາເດີນທາງໄປມື້ນີ້ ອັນນີ້ຄືເສັ້ນທາງຊິໄປທາງນັ້ນ ແຕ່ເຮົາຊິແວ່ໄປເບື້ອງນີ້ເນາະທຸກຄົນ. ແຕ່ລະຄົນກໍຕັ້ງໜ້າຕັ້ງຕາເດີນທາງທຸກຄົນເອີຍ. ລໍລຸ້ນນຳກັນ ຊິໝານຫຼືບໍ່ໝານ ພາຍໃນມື້ນີ້ແຫຼະ. ຈະໄປມື້ນີ້ກໍຄືເຮົາຊິຂ້າມ ເຮົາລົງອັນນີ້ ພູໂຕນີ້ ເຮົາຊິຂ້າມໄປພູເບື້ອງນັ້ນນະທຸກຄົນ. ພູເບື້ອງນັ້ນ ນີ້ ເບື້ອງນີ້ກໍຄ່ອຍຊັນໆຢູ່ທຸກຄົນ. ແລ້ວກໍນ້ອງໝາສາມໂຕ ສອງໂຕໄປກ່ອນ. ໃກ້ຮອດຫ້ອງ ຮອດຫ້ວຍນີ້ ການເດີນປ່າບໍ່ແມ່ນເລື່ອງງ່າຍທຸກຄົນເອີຍ. ດຽວມາເບິ່ງ ນ້ຳໄຫຼ ນ້ຳ ສາຍນ້ຳຢູ່ເທິງພູ. ຫຶ ຄົນ. ນີ້ຍອດຫ້ວຍທຸກຄົນ ນ້ຳເຢັນ. ປາຄືຊິຫຼາຍເນາະ. ກ່ອນຊິເດີນທາງ ເອົານ້ຳກ່ອນ. ທຳມະຊາດຍັງອຸດົມສົມບູນເບິດ. ກິນນ້ຳແບບສະບາຍໆເນາະ. ໄປ ເສັ້ນທາງທີ່ເຮົາຈະໄປແມ່ນທາງນີ້ ແຕ່ເຂົາໄປກ່ອນນະ ເຮົາບໍ່ຮູ້ທາງ. ໄປ ເດີນທາງຕໍ່ທຸກຄົນ. ຫີນ ໂອ້ໂຫ ເປັນຖ້ຳໃຫຍ່ ຖ້ຳ ບໍ່ຮູ້ວ່າມີຫຍັງຢູ່ໃນ ເຮົາບໍ່ໄດ້ເອົາໄຟເຍືອງໃສ່ເນາະ. ບໍ່. ໄປທາງໃດລະນີ້? ເຮົາບໍ່ຮູ້ທາງນີ້. ນີ້ທຸກຄົນ ຕອນນີ້ກະຈຸເຮົາໄດ້ພັກຜ່ອນ ພັກຜ່ອນຢ່ອນຕົວ ພັກຜ່ອນເອົາແຮງກ່ອນທຸກຄົນ ເພື່ອຊິບືນຂຶ້ນພູຈັກໜ່ອຍ ບໍ່ ອັນນັ້ນຫົວໜ້ານຳທາງ ຊິຂຶ້ນທາງໃດ? ຂຶ້ນທາງໃດ? ນີ້ເນາະ ເພິ່ນຊິບືນຂຶ້ນພູນີ້ ແຕ່ເຮົາຕ້ອງໄດ້ໃສ່ນ້ຳໝູກນ້ຳມັນກ່ອນ. ໄປມື້ນີ້ໄປໝົດມື້ ນີ້ ອາວຸດກະສອງກະບອກນີ້ນະ ໂຊເບິ່ງພານຂຽວ ນີ້ແຫຼະ ບໍ່ທຳມະດາ. ຄືຫຼັງຈາກທີ່ວ່າພັກຜ່ອນແລ້ວ ທີມງານເຮົາກະໄດ້ເດີນທາງຕໍ່ເນາະທຸກຄົນ. ມາລໍຖ້າລຸ້ນນຳກັນ ເຮົາຊິພົບພໍ້ອີ່ຫຍັງແດ່. ຕອນນີ້ຈຸເຮົາຂຶ້ນຮອດຈອມພູແລ້ວທຸກຄົນ ນີ້ພູທີ່ເຮົາລົງມາເມື່ອ ໂອ້ ລົງມາແຕ່ຮອດຫ້ອງ ໂອ້ຍ ເມື່ອຍໆ ຈົນເຫື່ອແຕກເຫື່ອແຕນ. ເມື່ອຍ ໂອ້ຍ ຈົນເຫື່ອແຕກເຫື່ອແຕນ ທຸກຄົນ. ໃຊ້ເວລາຂຶ້ນພູປະມານຢູ່ 30-40 ນາທີ. ຕອນນີ້ເຮົາໄດ້ພໍ້ກົກໝາກຈອງແລ້ວທຸກຄົນ ປັກສູງໆ ເດ້ໆ ເຫັນແລ້ວນີ້ ເດ້ໆ ດຽວເຮົາຫາໝາກມັນທຸກຄົນ ມາເກັບແລ້ວ ດຽວເຮົາຫາໝາກມັນດົກຢູ່ ພໍໄດ້ອັນກິນຈັກໜ້ອຍ. ໂອ້ ໂຕນີ້ເນົ່າເລີຍ ເສຍດາຍ ເນົ່າເລີຍທຸກຄົນ. ໝາກນີ້ເວລາມັນຕົກມັນກະຖືໄປເລີຍ ນີ້ເດ້ ນີ້ໂຕມັນງາມທຸກຄົນເອີຍ ນີ້ ຈັ່ງຊີ້ຫັ້ນ ກິນໄດ້ຢູ່ ໄດ້ປະມານ 10 ໝາກ ກະຜູ້ໜຶ່ງກິນກະພໍແລ້ວທຸກຄົນ ຄາບໜຶ່ງໄດ້. ນີ້ ນີ້ເດ້ທຸກຄົນ ເຫັນອີກແລ້ວທຸກຄົນ ພຸ້ນ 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 ໄດ້ຫຼາຍບໍ່? ນີ້ ໂອ້ໂຫ ໝານ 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 ໄດ້ສາມໝາກ ກຳລັງໝານທຸກຄົນເອີຍ ນີ້ ເປັນຕາມ່ວນຂະໜາດ. ເອົາ ຕາມຫາເຮົາ ອັນນີ້ ຖ້າທຸກຄົນຍັງບໍ່ເຄີຍເຫັນ ອັນນີ້ຄືໃບມັນເດີ ໃບມັນບັກໃຫຍ່. ດຽວເຮົາຕາມຫາທຸກຄົນ. ຢ່າງໜ້ອຍພໍໄດ້ກິນຢູ່ໃນແຄມເຮົາຈັກໜ່ອຍ ເຖິງຊິບໍ່ໄດ້ອີ່ຫຍັງກະຊ່າງ ເຮົາກະໄດ້ໝາກຈອງມາຊົ່ວກິນ. ໂຈດມື້ນີ້ກະຄືຜູ້ໃດໄດ້ຫຼາຍໄດ້ໜ້ອຍທຸກຄົນ. ໃສນາຍພານ ໄດ້ຈັກໝາກ? ໂອ້ຍ ໂອ້ ພໍດີກິນແລ້ວຊັ້ນຜູ້ໜຶ່ງ. ນີ້ທຸກຄົນ ເວລາມັນເຫ່ຍມັນຈະຕົກຄ້າງແບບນີ້ທຸກຄົນ. ໂອ້ ອັນນີ້ມັນຈະເນົ່າ ແຕ່ກະຍັງໃຊ້ໄດ້ຢູ່. ເດ້ ກົກທຸກຄົນ. ນີ້ເດ້ ໂອ້ ຄົນນີ້ ຄົນນີ້ ນີ້ ໄດ້ສອງໝາກບາດດຽວເລີຍ. ໄດ້ຜູ້ລະ 10 ໝາກກະໂອເຄນະ. ຫາ ຫາ ໂອ້ ໄດ້ແລ້ວໝາກໜຶ່ງເດ້. ບາງຄົນກະຫາກ່າຍໂພດທຸກຄົນ. ອັນນີ້ມັນເນົ່າແລ້ວທຸກຄົນ. ນີ້ ຜູ້ໃດໄດ້ຫຼາຍຫັ້ນໄດ້ປັບໝາກ 10 ຜູ້ໃດໄດ້ໜ້ອຍຫັ້ນປັບໝາກ 20. ນີ້ ມັນຈະລີແບບນີ້ເດີທຸກຄົນເດີ. ໄປຫາເກັບໝາກຈອງ ເສຍດາຍມັນເນົ່າເບິດເລີຍ. ຖ້າຍາມຝົນຫັ້ນ ເຮົາຊິເຫັນມັນຍືງ. ນີ້ມັນຈະຄາບ່ອນໃບໄມ້ແບບນີ້ກະມີທຸກຄົນເອີຍ. ນີ້ ເຮົາເກັບ ເກັບ ເກັບ ແລ້ວມາໂຮມເຂົ້າກັນຈັກໜ່ອຍ ຊິໄດ້ເທົ່າໃດ ໄດ້ຈັກຂີດ. ໂອ້ຍ ເຫ່ຍແລ້ວ. ໂອ້ ນີ້ໄດ້ສອງໝາກເດີທຸກຄົນເອີຍ. ນີ້ ໂອ້ ນີ້ ຢູ່ຂ້ອຍຢູ່ພູຊັນທຸກຄົນ. ພີ້ ເບິ່ງທາງແຕ່ລົງມາເກັບຢູ່ລຸ່ມພີ້. ມາທຸກຄົນ ຕອນນີ້ມາໂຮມນຳກັນ. ໝາກຈອງ ໝາກຈອງ ຫຼາຍນີ້ ໃຜຊິໄດ້ຫຼາຍໄດ້ໜ້ອຍທຸກຄົນເອີຍ. ມາເບິ່ງຄະແນນນຳກັນ. ນີ້ ໃຊ່ເລີຍ ນີ້ນະ. ໂອ້ ບໍ່ໄດ້ຮອດເຄິ່ງໜຶ່ງຂອງເຂົາຊ້ຳ. ນີ້ທຸກຄົນ ນີ້ ມາ ຈະຫຸຍລະ ບໍ່ມີໃຜຫຸຍດອກ ມັນຍາວເດ້ຫຸຍລະ ລະ ໂອ້ ນີ້ ໄດ້ໝົດ ລະເຮັດເປັນ. ນີ້ທຸກຄົນ ລະ ຄັນເປັນລະ ມັນໄປສູ່ດັງນອກເລີຍ ແລ້ວລະບໍ່ຊອດນະ ຕິດເລີຍຮະ. ນີ້ທຸກຄົນ ບໍ່ຫຸຍປາເອງ ເດ້ ເອົາ ໄດ້ບໍ່ໂລໜຶ່ງ? ໄດ້ ນາຍພານ 2 ໂລ 2 ໂລ ໄດ້ຫຼາຍຢູ່ເດ້ນີ້ ໄດ້ຫຼາຍເຕີບທຸກຄົນເອີຍ. ເຮົາກິນນີ້ ຄົນແປດຄົນໄດ້ສາມຄາບ. ນີ້ແມ່ມັນໂຕນີ້ຫັ້ນ ໂຕນີ້ເຂົາຊື້ຄືກັນເດ້. ໃຜຮູ້ເດີ ນີ້ໂລເທົ່າໃດນີ້ເດີ. ມັນຢູ່ເທິງພູໄມ້ພຸ້ນແຫຼະ ກໍທຸກຄົນ ຂຶ້ນໄປຂອງຢານີ້ ໃນຂະນະທີ່ເຮົາເດີນປ່ານະທຸກຄົນ ກໍໄດ້ພໍ້ແຄມເຂົາ ແຄມເຂົາເຈົ້າ ບໍ່ຮູ້ວ່າແຄມໃຜ ນີ້ ແຄມເຂົາໄປຫາກິນ ຊີ້ແຫຼະ. ນີ້ ໂອ້ ເຂົາຢູ່ນີ້ຄັກເລີຍທຸກຄົນ ມັນໃໝ່ຕິນີ້ ໂອ້ ຂະໜາດນະທຸກຄົນ ເປັນຕາຢູ່ເຮົາພັກຜ່ອນຢູ່ນີ້ກໍໄດ້ນີ້ ມີມະເຂືອ ໂອ້ ຄັກ ຄັກ ຄັກ. ບັນຍາກາດຮອບໆກໍຄັກຂະໜາດ ນີ້ເປັນຫ້ວຍ ບ່ອນທີ່ວ່າເຂົາເອົານ້ຳກິນ ເຖິງຊິບໍ່ໄດ້ສັດບົກ ກໍຫາສັດນ້ຳກໍໄດ້ທຸກຄົນເອີຍ. ປ່າ ບັນຍາກາດຢູ່ປ່າກໍຈັ່ງຊີ້ແຫຼະ. ຕອນນີ້ເຮົາກໍໄດ້ຮອດຫ້ວຍທຸກຄົນເອີຍ. ໂອ້ ບັນຍາກາດຢູ່ຫ້ວຍກໍໄດ້. ໂອ້ ໝາກຫຍັງ ຄ້າຍຄືໝາກຊົມພູນີ້ ນີ້ ທຸກຄົນມາເບິ່ງນຳກັນທຸກຄົນ. ນີ້ມັນເປັນໝາກຊົມພູປ່າທຸກຄົນ. ນີ້ ເບິ່ງນຳກັນເດີ ໃຜຮູ້ຈັກ ຫຼືວ່າເຄີຍກິນ. ໂອ້ ນີ້ຈະເປັນແຄມເຂົາຄືເກົ່າທຸກຄົນ ຫຼາຍກະດຽກກະດໍ. ບັນຍາກາດເຢັນດີຂະໜາດ. ປາກໍຫຼາຍຫຼາຍ ປາຊິວ ມີຜັກມີຫຍ້າຫຼາຍ ອຸດົມສົມບູນ ບໍ່ອຶດແນວຢູ່ແນວກິນ. ຊິ ໂອ້ ນ້ອງໝາເຮົາກໍໄດ້ ນີ້ ຕອນນີ້ເຮົາເດີນທາງອອກແຕ່ແຄມຂອງເຮົາ ປະມານຢູ່ 20 ກວ່າຫຼັກ ຫຼືວ່າ 10 ປາຍນີ້ແຫຼະ ເພາະວ່າເຮົາຂຶ້ນ ເຮົາລົງແຕ່ພູ ແລ້ວກະຂຶ້ນພູລົງພູອີກສອງສາມຮອບ. ແຕ່ໜ້າເສຍດາຍເນາະ ຣີສອດມັນເບິດ ເບິດອາຍຸການ ມັນກໍຕາຍໄປທຸກຄົນ ຍັງເຫຼືອແຕ່ເງົາ. ນີ້ ທາງໄຕ່ຫີນຂຶ້ນຂອນໄມ້ ໄຕ່ກ້ອນຫີນ ຮຶບ ຕອນນີ້ເຮົາກໍກິນນ້ຳກິນໃນແບບສົດໆ ທຳມະຊາດທຸກຄົນເອີຍ. ນີ້ ນ້ຳ ວ້າວ ວ້າວ ຂຶ້ນຈັກພູແຫຼະ? ສາມ ສີ່ ສີ່ພູ ຫ້າພູ. ຢູ່ກະລົງຫ້ວຍ. ພານຂຽວເພິ່ນຫິວນ້ຳແຮງ ຂຶ້ນພູລົງຫ້ວຍ ລ່ອງຫ້ວຍ ມາໄກເຕີບທຸກຄົນ. ມາຮອດນີ້ເຮົາກໍຊິໄດ້ກຽມຂຶ້ນພູອີກເທື່ອໜຶ່ງທຸກຄົນ. ເມື່ອຍແຮງເພິ່ນວ່າ ຫາກບໍ່ໄດ້ອີ່ຫຍັງ. ນີ້ ໄດ້ຂຶ້ນໄປຕໍ່ທຸກຄົນ. ໄປ ນາຍພານ ເດີນໄປ ໜາບິດຈໍໃຫ້ບິດເຕຍ ຕະໝອນໂຕ ເດ້ ເດ້ ເສຍດາຍທຸກຄົນເອີຍ. ເຮົາກາຍຕາດຂຶ້ນມາແລ້ວ ຖ້າບໍ່ເຮົາຊິຖ່າຍ. ອັນນີ້ເປັນຫ້ວຍ ຫ້ວຍປາໄອ. ຖາມນີ້ ເຫັນໄໝ? ນີ້ທຸກຄົນ ຂະໜາດຍາມນີ້ຍັງມີທາກໂຕບັກໃຫຍ່ທຸກຄົນເອີຍ. ອີ ເຍືອງນີ້ ພີ້ ຕີນເຮົາລຽບຮ້ອຍ. ໂອ້ຍ ນີ້ແຫຼະການເດີນປ່າທຸກຄົນເອີຍ ຕ້ອງໄດ້ພໍ້ຫຼາຍອັນຫຼາຍແນວ. ໃຊ່ແຫຼະ ນີ້ ນີ້.